ບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບກັບນ້ອງນ້ຳຝົນອີກແລ້ວ. ໂອ້ຍ ສຽງນ້ອງນ້ຳຝົນແຫບໆ. ກະເປັນບັນຍາກາດຕອນເຊົ້າເນາະ ເວລາ 6 ໂມງ. ເມື່ອຄືນນີ້ຝົນກະຕົກເນາະ. ນ້ອງນ້ຳຝົນກໍຊິຍ່າງອອກເຮືອນຄົວເນາະ ເພາະວ່ານ້ອງນ້ຳຝົນໄດ້ໜຶ້ງເຂົ້າໄວ້ເປັນທີ່ຮຽບຮ້ອຍແລ້ວນະ. ແລ້ວນ້ອງນ້ຳຝົນຊິປຶ້ງເຂົ້າເນາະ. ໂດຍເນາະ ອັນນີ້ກໍຄືບັນຍາກາດຍາມເຊົ້າຢູ່ໃນເຮືອນນ້ອງນ້ຳຝົນເນາະ. ກໍຍັງຄຶ້ມຢູ່ເນາະ ກໍບໍ່ຮູ້ວ່າຝົນຊິຕົກອີກຫຼືບໍ່. ອັນນີ້ກໍຄືຕົ້ນມັນເນາະ ມັນຕົ້ນ. ແລ້ວນ້ອງນ້ຳຝົນກໍຊິເຂົ້າໄປລ້າງຖ້ວຍເນາະ ເພາະວ່າມັນກໍຍັງເຊົ້າຢູ່ ນ້ອງທັນວາກໍຍັງບໍ່ທັນຕື່ນເນາະ. ບັນຍາກາດຍາມເຊົ້າກະ ໂອ້ ຖ້າຝົນຕົກກະອາກາດເຢັນໆ ກະມີແຮງເດ້. ໂດຍ ແມ່ຫຼ້າເພິ່ນກໍບອກນ້ອງນ້ຳຝົນຢູ່ເນາະວ່າ ຢາກໃຫ້ນ້ອງນ້ຳຝົນນັ້ນດຸຖ່າຍຄລິບ ໝັ່ນຖ່າຍຄລິບເນາະ. ຄລິບໜຶ່ງຢ່າງໜ້ອຍກໍໃຫ້ໄດ້ຈັກ 20 ນາທີ 25 ນາທີເນາະ. ນ້ອງນ້ຳຝົນກະຊິພະຍາຍາມຖ່າຍຄລິບໃຫ້ເບິ່ງດຸໆເດີ ເພາະວ່າສ່ວນຫຼາຍນ້ອງນ້ຳຝົນຖ່າຍໄປແລ້ວກະບໍ່ຮູ້ວ່າຊິຖ່າຍອີ່ຫຍັງອີກເນາະ. ຝາກຮັບເບິ່ງຮັບຊົມນ້ອງນ້ຳຝົນແດ່ເດີ. ແລ້ວນ້ອງນ້ຳຝົນລ້າງຖ້ວຍ ແລ້ວນ້ອງນ້ຳຝົນຊິໄປລ້າງຖ້ວຍເນາະ. ໂດຍ ພໍ່ເຖົ້າແມ່ເຖົ້າເພິ່ນກໍຍັງບໍ່ທັນຕື່ນເນາະ. ແລ້ວຖ້າເພິ່ນຕື່ນ ນ້ອງນ້ຳຝົນກໍຈັ່ງຊິໄປສຳພາດເພິ່ນເນາະ ວ່າເພິ່ນເປັນແນວໃດແດ່ ອາການຂອງເພິ່ນ. ໂດຍ ນ້ອງນ້ຳຝົນກໍຊິມາລ້າງ ແລ້ວນ້ອງນ້ຳຝົນຊິຂໍຢຸດຄລິບໄວ້ກ່ອນເນາະ. ດຽວນ້ອງນ້ຳຝົນ ແລ້ວນ້ອງນ້ຳຝົນກໍໄດ້ລ້າງຖ້ວຍແລ້ວເປັນທີ່ຮຽບຮ້ອຍແລ້ວ. ດຽວນ້ອງນ້ຳຝົນຊິພາໄປຕັກນ້ຳປາອອກ. ໂດຍເນາະ ນ້ອງນ້ຳຝົນກໍຊິໄດ້ຕັ້ງກ້ອງໄວ້ ແລ້ວກໍຊິຕັກນ້ຳປາອອກເນາະ. ເຫັນຫຼືບໍ່ເຫັນກໍໄດ້ຂໍອະໄພເດີ. ແລ້ວມັນກໍຊິຄ່ອຍຕັກອອກເນາະ ເພາະວ່າຢ້ານມີປາເຂົ້ານຳເນາະ. ນ້ອງນ້ຳຝົນກໍຊິໃຫ້ພາບບັນຍາຍໄປຊະກ່ອນເນາະ ເພາະວ່ານ້ອງນ້ຳຝົນກໍບໍ່ຮູ້ວ່າຊິເວົ້າອີ່ຫຍັງ. ນ້ອງນ້ຳຝົນກໍຍັງບໍ່ໄດ້ຊື້ປາມາປ່ອຍເພີ່ມເນາະ ກໍຍັງມີແຕ່ຊຸດເກົ່າ ໄປຊື້ຊຸດໃໝ່ມາປ່ອຍເນາະ. ເພາະວ່າຖ້າໃຫຍ່ແລ້ວເຮົາຈັ່ງຊິປ່ຽນອ່າງເນາະ ເຮັດເປັນສອງອ່າງ. ລີ່ມເຫັນໂຕປາແລ້ວນະ. ເມື່ອກີ້ນີ້ບໍ່ເຫັນປານໃດ ເພາະວ່ານ້ຳຄືແບບດຳ. ດຽວນ້ອງນ້ຳຝົນກະຊິສະຕັອບໄວ້ກ່ອນ ດຽວຊິໃຫ້ເບິ່ງຕອນນ້ຳຝົນເອົານ້ຳປາອອກແລ້ວເນາະ. ໂດຍເນາະ ນ້ອງນ້ຳຝົນກໍໄດ້ເອົານ້ຳອອກເປັນທີ່ຮຽບຮ້ອຍແລ້ວເນາະ. ນີ້ກໍຄືປານ້ອງນ້ຳຝົນ ແລະ ນ້ອງນ້ຳຝົນກໍຊິເປັ່ງໄອ້ນ້ຳທີ່ເປັ່ງມາຖິ້ມໄປເນາະ ເພາະວ່ານ້ຳຊິເໝັນຂະໜາດເນາະ. ແປັບດຽວກໍໜ້າຊິໄດ້ແລ້ວເນາະ ເພາະວ່າ ເຮົາຕ້ອງເອົານ້ຳອອກໄປກ່ອນເນາະ ແລ້ວເຮົາຈັ່ງ ອັນນີ້ ເຮົາຕ້ອງໃສ່ນ້ຳປາ. ໂດຍນ້ຳ ນ້ຳຝົນກໍບໍ່ໄດ້ເອົາອອກເບິດເລີຍເນາະ. ຂໍອະໄພໃນຄວາມກ້ອງມືດ. ປາຫຼິ້ນນ້ຳ. ດຽວເອົານ້ຳໃສ່ແລ້ວ ນ້ອງນ້ຳຝົນກໍຈັ່ງຊິເກືອປາເນາະ. ດຽວນ້ອງນ້ຳຝົນກະຊິຂະຫຍັບກ້ອງຈັກໜ້ອຍໜຶ່ງເນາະ ເພາະວ່າຈັ່ງເຫັນໂຕປາ. ໂດຍເນາະ. ມີແຕ່ໃສ່ນ້ຳປາຮຽບຮ້ອຍ ນ້ອງນ້ຳຝົນກໍຊິເອົານ້ຳເຂົ້າຫ້ອງນ້ຳເນາະ ກໍໜ້າຊິແລ້ວເນາະ ວຽກຂອງນ້ອງນ້ຳຝົນ. ດຽວນ້ອງນ້ຳຝົນກະຊິພາໄປເບິ່ງຕອນເກືອປາເລີຍເນາະ. ໂດຍນ້ຳປານ້ອງນ້ຳຝົນກໍເລີ່ມຊິເຄິ່ງແລ້ວເນາະ. ອີກໜ້ອຍໜຶ່ງນ້ອງນ້ຳຝົນກໍຊິເກືອປາ ແລ້ວກໍຊິເອົານ້ຳເຂົ້າເນາະ. ປານ້ອງນ້ຳຝົນຈຸ່ມຢູ່ບ່ອນນັ້ນ. ນ້ອງທັນວາກໍຕື່ນແລ້ວເນາະ ນ້ອງນ້ຳຝົນກໍໃຫ້ນ້ອງທັນວາເປີດນ້ຳໃຫ້ເມື່ອກີ້ນີ້. ດຽວກະຊິຈັ່ງເຂົ້າໄປສຳພາດເພິ່ນຈັກໜ້ອຍໜຶ່ງເນາະ. ແລ້ວນ້ອງນ້ຳຝົນກໍຊິເກືອປາແລ້ວເນາະ. ສາມກຳມືຄືເກົ່າ. ເອະ. ວ່າເມັດໃຫຍ່ໂພດ. ດຽວນ້ອງນ້ຳຝົນຊິຫາເບິ່ງກ່ອນເນາະວ່າມີໂຕເມັດນ້ອຍບໍ່ ແຕ່ວ່າເພິ່ນໜ້າຊິກິນໄດ້ແລ້ວຕິເນາະ ເພາະວ່າໂຕເພິ່ນໃຫຍ່ແລ້ວ. ມີທັງໂຕນ້ອຍ ແລະ ໂຕໃຫຍ່. ດຽວນ້ອງນ້ຳຝົນໄປຫາເບິ່ງອາຫານປາເມັດນ້ອຍກ່ອນເນາະ. ໂດຍ ນ້ອງນ້ຳຝົນກໍໄດ້ເມັດນ້ອຍມາແລ້ວເນາະ. ດຽວກໍຊິຫວ່ານໄປເລີຍກຳມືໜຶ່ງເນາະ ເພາະວ່າໂຕນ້ອຍເພິ່ນກໍມີເນາະ. ນ້ຳກໍໜ້າຈະພໍແລ້ວເນາະ. ແລ້ວນ້ອງນ້ຳຝົນກໍຊິໃສ່ນ້ຳໃນນີ້ແລ້ວກໍໜ້າຈະພໍເນາະ. ເອີຍ ບໍ່ແມ່ນ ໃສ່ນ້ຳໃນນີ້ແລ້ວກໍເອົາເຂົ້າໄປໃນເນາະ. ປານ້ອງນ້ຳຝົນ ແຕ່ວ່າໂຕໃຫຍ່ເພິ່ນກໍໜ້າຊິກິນໄດ້ເນາະ ໂຕນ້ອຍກໍໜ້າຊິໄດ້ກິນເມັດນ້ອຍເນາະ. ເກືອຜິດອັນ. ແລ້ວນ້ອງນ້ຳຝົນຊິຂໍເປັ່ງນ້ຳເຂົ້າໃນກ່ອນເນາະ. ສະບາຍດີ. ເພິ່ນຫາກະຕື່ນ. ຝົນຕົກແຮງ. ເມື່ອຄືນນີ້ຝົນຕົກແຮງອີ່ຫຼີເນາະ. ໃຫ້ຊົມວິວອີກຄັ້ງໜຶ່ງກ່ອນນ້ອງນ້ຳຝົນຊິເຂົ້າໃນເຮືອນເນາະ. ໂດຍ ນ້ອງນ້ຳຝົນກໍຊິໃຫ້ນ້ອງທັນວາຈັບນ້ຳໄປກ່ອນເນາະ ນ້ອງນ້ຳຝົນຊິມ້ຽນເຮືອນເນາະ. ເພື່ອຊິໄດ້ເກັບໄປໄວ້ຢູ່ແກັບ ເປັນຫຍັງຕຸກກະຕອກຕຸກກະຕາ. ຊິປ່ຽນມຸມກ້ອງໄປໜ້ອຍໜຶ່ງ ແລ້ວນ້ອງກໍຊິກວາດເນາະ. ໂດຍ ຍ້າຍໄປເປີດທາງພຸ້ນເນາະ. ໂດຍ ຂໍອະໄພໃນຄວາມຮົກນີ້ເດີ. ແລ້ວນ້ອງນ້ຳຝົນຊິພາອອກໄປເບິ່ງນ້ອງທັນວາຢູ່ນອກເນາະ. ສະບາຍດີແມ່ເຖົ້າ. ສະບາຍດີ. ເປັນແນວໃດແດ່ ສຸຂະພາບຮ່າງກາຍ? ຄືວ່າບໍ່ໄດ້ເຈັບປານໃດ. ໂດຍ ນີ້ກໍຖືວ່າກະເລີ່ມຈະໄຄແດ່ແລ້ວເນາະ ກະຄ່ອຍໆດີ ຄ່ອຍໆເຊົາໄປແລ້ວເນາະ. ນ້ອງທັນວາກະກຳລັງເປັ່ງດັງ. ຖອດນ້ຳມັນໄວ້ເບາະ? ໂດຍ ໄປຖອດເຂົ້າ ໄປຖອດເຂົ້າກະແດງເດ້ ແທ້ ໂດຍ ຖອດເຂົ້າກະແດງເຮັດເປັນຂະໜົມເຂົ້າຄຸກ. ແມ່ນ ຄືເຂົ້າໂປ່ງເດ້. ແມ່ນ. ດຽວເອົາໃຫ້ ເຂົາຈະເອົາໃຫ້. ກໍຄືວ່າກິນເປັນຂະໜົມຊະນິດໜຶ່ງໄປເລີຍເນາະ. ຂາກໍບໍ່ເຂົ້າ ເຈັບແຂນ. ໂດຍເນາະ ເຮືອນນ້ອງນ້ຳຝົນກໍບໍ່ມີຫຍັງຫຼາຍເນາະ ກໍຊິມີແຕ່ສ່ຳນີ້ແຫຼະ. ອັນນີ້ກໍຄືຜ້າ ເອີ້ນຜ້າຕັ້ງເນາະ ກໍເລີ່ມຂາດໄປແລ້ວເນາະ ເລີ່ມເປື່ອຍໄປແລ້ວ. ຂະໜາດຜ້ານັ້ນຍັງເປື່ອຍ. ເຮືອນນ້ອງນ້ຳຝົນກໍຊິບໍ່ມີຫຍັງຫຼາຍ. ອັນນັ້ນກໍຄື ຕອນແລກພໍ່ເຖົ້າວ່າເພິ່ນວ່າຊິຫາໄອ້ນອນມາມຸງເນາະ ເພາະວ່າຢ້ານໝາກເຫັບຕົກ. ນີ້ກໍຄືເຮືອນຂອງນ້ອງນ້ຳຝົນເນາະ. ໂດຍເນາະ ຕອນນີ້ກະຝົນໄດ້ຫຍຸດແລ້ວເນາະ ຝົນເລີ່ມຕົກອີກແລ້ວເນາະ. ນ້ອງນ້ຳຝົນກະບໍ່ຮູ້ວ່າມື້ນີ້ຊິໄດ້ອອກໄປໃສຫຼືບໍ່. ຫຼຽວເບິ່ງຄືບໍ່ມີເມັດຝົນໃດ ແຕ່ວ່າສຽງຝົນນະ ສຽງຝົນແຮງ. ບັນຍາກາດຕອນເກືອບ 8 ໂມງເນາະ ກະຍັງບໍ່ທັນມີແດດ. ໂດຍ ນ້ອງນ້ຳຝົນຫຼຽວບໍ່ເຫັນຮອດເມັດຝົນເນາະ. ຫົວຫຍັງ? ໂອ້ຍ ຝົນກະຕົກມື້ຫຼາຍ. ຝົນຫາກະຕົກມື້ດຽວ ກັບມື້ຄືນນີ້ເດ້. ມື້ດຽວ ເພາະວ່າຄືນນີ້ຝົນຕົກກະພໍດີ ໂອ້ ທ່ຽງຄືນເນາະ. ກະນ້ອງນ້ຳຝົນກະຮູ້ສຶກດີໃຈແດ່ເນາະ ເພາະວ່າອີກປະມານ 10 ປາຍມື້ 15 ມື້ ກະເປັນວັນເກີດນ້ອງນ້ຳຝົນແລ້ວເນາະ. ກະນ້ອງນ້ຳຝົນກະບໍ່ຈັດດອກ ແຕ່ວ່າກະດີໃຈໄປກ່ອນ. ແຕ່ວ່າບໍ່ໜ້າຊິຈັດເນາະ. ບໍ່ ກະຍັງບໍ່ຮູ້ເນາະ ກະໄດ້ແຕ່ຖ້າເບິ່ງວ່ານ້ອງນ້ຳຝົນຊິໄດ້ຈັດວັນເກີດຫຼືບໍ່. ດຽວຂ້ອຍຊິເຮັດຂອງຂວັນໃຫ້ເດີ. ບໍ່ເອົາຕຸກກະຕາ ບໍ່ເອົາເຄື່ອງຫຼິ້ນ. ເອົາຂອງໂຮມເງິນ. ກະນ້ອງນ້ຳຝົນກະເກີດເດືອນມິຖຸນາ ວັນທີ 12 ເນາະ. ອັນນີ້ກະໃກ້ຊິເບິດເດືອນ 5 ແລ້ວເນາະ. ຝົນເຄີຍເກີດເດືອນ ກະຊິໄປເດືອນ 6 ເນາະ ບັດນີ້. ຄືເກີດເດືອນຫຍັງ? ສະນາ ມິຖຸນາ. ເອີ ມິຖຸນາ ເຄີຍເກີດມິຖຸນາ. ໂດຍ ກະບັນຍາກາດກະມີແຕ່ສ່ຳນີ້ເນາະ. ໂດຍ ເຫື່ອນ້ອງນ້ຳຝົນກະຫຼາຍໆເນາະ. ນ້ອງນ້ຳຝົນກະຮູ້ສຶກວ່າ ຕັ້ງແຕ່ຜ່າຕັດມາກະຮູ້ສຶກວ່າໂຕເອງເຫື່ອຫຼາຍຂະໜາດເນາະ. ກະຂໍອະໄພໃນຄວາມກ້ອງບໍ່ຄ່ອຍອັນນີ້ເນາະ. ໂດຍ ນ້ອງນ້ຳຝົນກະຊິຂໍຈົບຄລິບໄວ້ພຽງເທົ່ານີ້ເນາະ. ກະຝາກຕິດຕາມ ຝາກເບິ່ງ ຝາກຊົມນ້ອງນ້ຳຝົນແດ່ເດີ. ນ້ອງນ້ຳຝົນກະຂໍກ່າວຄຳວ່າ ສະບາຍດີ.